ຳລາຍລະເບີດໃຫຍ່ MK82 GPLD ນ້ຳໜັກ 500 ປອນ ຈຳນວນສາມໜ່ວຍ ຢູ່ບ້ານວົງລະຄອນ. ວັນທີ 17 ຫາ 19 ພຶດສະພາ 2026 ທີມງານພາກສະໜາມຂອງໂຄງການເກັບກູ້ລະເບີດແຫ່ງຊາດປະຈຳແຂວງອັດຕະປື ໄດ້ສຳເລັດການທຳລາຍລະເບີດໃຫຍ່ປະເພດ MK82 GPLD ນ້ຳໜັກ 500 ປອນ ຫຼື ປະມານ 226.7 ກິໂລກຣາມ ຈຳນວນສາມໜ່ວຍ ຢູ່ທີ່ບ້ານວົງລະຄອນ ເມືອງພູວົງ ແຂວງອັດຕະປື. ລະເບີດດັ່ງກ່າວແມ່ນພົບເຫັນຢູ່ສວນມັນຕົ້ນຂອງທ້າວຮັດ ບ້ານວົງລະຄອນ ເມືອງພູວົງ ແຂວງອັດຕະປື. ພາຍຫຼັງການລົງສຳຫຼວດເພື່ອພິສູດປະເພດລະເບີດ ແລະ ວາງແຜນການທຳລາຍ, ທີມງານໂຄງການເກັບກູ້ລະເບີດແຫ່ງຊາດປະຈຳແຂວງອັດຕະປື ໄດ້ມີການປະສານສົມທົບກັບອົງການປົກຄອງທ້ອງຖິ່ນ ແລະ ແຈ້ງໃຫ້ປະຊາຊົນຮັບຊາບຕໍ່ແຜນການທຳລາຍ. ຜ່ານການປະເມີນທາງດ້ານວິຊາການ ແລະ ການຮັບປະກັນຄວາມປອດໄພໃຫ້ແກ່ຊຸມຊົນ, ທີມງານພາກສະໜາມໄດ້ຕັດສິນໃຈເຄື່ອນຍ້າຍລະເບີດອອກຈາກຈຸດທີ່ພົບເຫັນ ເພື່ອນຳໄປທຳລາຍໃນຈຸດທີ່ມີຄວາມປອດໄພ ແລະ ຫ່າງໄກຈາກຊຸມຊົນປະມານ 1,500 ແມັດ. ເຊິ່ງການທຳລາຍຄັ້ງນີ້ແມ່ນໄດ້ນຳໃຊ້ເຕັກນິກການທຳລາຍແບບແຮງຕ່ຳ ແລະ ສຳເລັດລຸລ່ວງໄປດ້ວຍດີຕາມເຕັກນິກວິຊາການ.